ສະບາຍດີທຸກຄົນ ສະຫວັດດີ FC ທາງເມືອງໄທເໝິດສູ່ຜູ້ສູ່ຄົນເດີພີ່ນ້ອງ. ບອກເລີຍວ່າ ທະຫານໄທພູດຈິງທຳຈິງທຸກຄົນ. ລ່າສຸດມີການຂົນເອົາຕູ້ຄອນເທນເນີຈຳນວນຫຼາຍຮ້ອຍຕູ້ທຸກຄົນ ໄປລຽງເປັນກຳແພງ ຫຼືວ່າຈັດເປັນກຳແພງຕູ້ຄອນເທນເນີຢູ່ທີ່ບໍລິເວນຊາຍແດນທຸກຄົນ. ມັນເປັນຢ່າງທີ່ເຫັນແລ້ວ ໂອ້ໂຫ ລອບນີ້ບອກເລີຍວ່າໜັກໜາສາຫັດຫຼາຍທຸກຄົນ. ຕູ້ຄອນເທນເນີຈຳນວນຫຼາຍຮ້ອຍຕູ້ ກຳລັງຂົນ ແລະກໍກຳລັງຈັດລຽງ ເພື່ອຈະກັ້ນເຂດແດນລະຫວ່າງເມືອງໄທກັບຂ້າງບ້ານທຸກຄົນ. ມື້ນີ້ບ່າວພິມຂໍເອົາຄລິບມາໃຫ້ທຸກຄົນໄດ້ເບິ່ງ ແລະກໍອັບເດດໃຫ້ທຸກຄົນເບິ່ງວ່າລ່າສຸດນີ້ເປັນຍັງໄງກັນແລ້ວກັບສະຖານະການແບບເຂດທີ່ວ່າທະຫານໄທຍຶດໄດ້ນະທຸກຄົນ. ດຽວເຮົາໄປເບິ່ງຄລິບກັນເລີຍທຸກຄົນ ວ່າຈະມີອະໄລເກີດຂຶ້ນບ້າງ. ມື້ນີ້ມີທັງພາບມຸມຕ່ຳມຸມສູງໃຫ້ທຸກຄົນໄດ້ເບິ່ງ. ໄປເບິ່ງຄລິບກັນເລີຍຈ້າທຸກຄົນ. ທຸກຄົນ ມາເລີ່ມຈາກພາບມຸມສູງກ່ອນ. ນີ້ກໍມີລົດເຄນນະທຸກຄົນ, ລົດເຄນຂະໜາດໃຫຍ່ ມາຍົກຕູ້ຄອນເທນເນີທຸກຄົນ ປິດໄວ້ບໍລິເວນຖະໜົນນະທຸກຄົນ. ໜ້າຈະແມ່ນເປັນເຂດແດນຂອງເມືອງໄທກັນແລ້ວ. ນີ້ເຂົາກໍໃຊ້ລົດເຄນມາຍົກກັນເລີຍທຸກຄົນ. ເພາະວ່າຫຼັງຈາກທີ່ມີການຍຶດໄດ້ ກໍມີຕູ້ຄອນເທນເນີນະ ເດີນທາງມາແບບລວດເລັວກັນເລີຍ ເພື່ອຈະທຳຕາມຄອນເຊັບ ກໍຄືກຳແພງຈາກຕູ້ຄອນເທນເນີ ຫຼືວ່າທຳຮົ້ວຈາກຕູ້ຄອນເທນເນີນັ້ນເອງທຸກຄົນ. ອັນນີ້ຢູ່ໃນຄລິບເຂົາບອກວ່າຢູ່ທີ່ບ້ານໜອງຫຍ້າແກ້ວກັບອະໄລນະ ບ້ານໜອງຈານ ປະມານນີ້ແຫຼະທຸກຄົນ. ນີ້ພາບມຸມສູງທຸກຄົນ. ຕູ້ຄອນເທນເນີທີ່ທຸກຄົນໄດ້ເຫັນນີ້ກໍຖືວ່າມີການຈັດເຂົ້າໄປເປັນທີ່ຮຽບຮ້ອຍແລ້ວນະ, ເພາະວ່າມີການຈັດວາງມາໄດ້ສັກວັນສອງວັນກັນແລ້ວທຸກຄົນ. ຖືວ່າລວດເລັວທັນໃຈຫຼາຍ. ຫຼັກໆທີ່ມີການຊ່ວຍສະໜັບສະໜູນຕູ້ຄອນເທນເນີກໍຈະເປັນໃນສ່ວນຂອງມູນລະນິທິຂອງຄຸນກັນ ຈອມພະລັງນະ ທີ່ທຸກຄົນຮູ້ຈັກກັນດີ. ນີ້ ລຽບຮ້ອຍທຸກຄົນ, ຫຼັງຈາກທີ່ໃຊ້ລົດເຄນຍົກນະ ປິດຖະໜົນກັນລຽບຮ້ອຍ ພ້ອມກັບໃສ່ລວດໜາມທຸກຄົນ. ນີ້ທຸກຄົນສັງເກດເຫັນບໍ່ ຢູ່ດ້ານບົນຂອງຕູ້ຄອນເທນເນີທຸກຄົນ, ຕູ້ທີສອງນະ ຈະເຫັນວ່າມີທຸງຊາດໄທໂບກສະບັດຢູ່, ເພາະວ່າແຕ່ລະທີ່ທີ່ວ່າມີການຂົນຕູ້ຄອນເທນເນີມາທຳເປັນຮົ້ວກຳແພງນະທຸກຄົນ, ຮົ້ວຕູ້ຄອນເທນເນີນີ້ນະ ຈະມີການປັກທຸງ. ທະຫານເຂົາຈະຂຶ້ນໄປປັກທຸງຢູ່ດ້ານບົນໄວ້ໝົດ, ໂບກສະບັດຢູ່ບົນຊາຍແດນຂອງເມືອງໄທທຸກຄົນ. ນີ້ກໍມີຫຼາຍຄລິບຫຼາຍມຸມໃຫ້ທຸກຄົນໄດ້ເບິ່ງ. ຈັດໜັກຈັດເຕັມເລີຍທຸກຄົນ. ເພາະວ່າມີການອັບເດດລ່າສຸດກັນເລີຍວ່າຕອນນີ້ກໍຂົນກັນໄປແລ້ວ ແລ້ວກໍຍັງຈະມີການແບບຈັດວາງເປັນຕູ້ກຳແພງເຍອະມາກນະທຸກຄົນ. ນີ້ລົດເຄນກໍມີການຍົກອອກມາ, ນີ້ກໍມາຈາກພາກສ່ວນຂອງຄຸນກັນບໍ ຈາກຕົງຊື່ຕິດຢູ່ດ້ານຫຼັງຕູ້ນະທຸກຄົນ. ນີ້ ຄລິບນີ້ເລີຍ ຄືພີ່ນ້ອງຊາວໄທໄດ້ເຫັນແລ້ວກໍຍິ້ມກັນບໍ່ຫົບທຸກຄົນ, ກໍຄືມີທະຫານໄທສອງນາຍທຸກຄົນ ເຂົາຈັບທຸງຊາດໄທຂຶ້ນໄປບົນຕູ້ຄອນເທນເນີທຸກຄົນ. ຖືວ່າເອົາຕູ້ສອງຕູ້ມາຊ້ອນທັບກັນນະທຸກຄົນ ເປັນສອງຊັ້ນນັ້ນເອງ. ຖືວ່າສູງກັນເລີຍນະທຸກຄົນ. ບາງຄົນກໍຄອມເມັນບອກວ່າ ທຳໄມແບບໄມ່ທຳເປັນສາມຕູ້ເລີຍ? ວາງແບບຄ້າຍໆກັບເຮົາກໍ່ອິດຫັ້ນນະທຸກຄົນ. ບາງຄົນເຂົາຄອມເມັນບອກຫັ້ນນະ ວາງແບບໃຫ້ມັນສະຫຼັບກັນໃນຫວ່າງຫັ້ນນະ ແບບໃຫ້ມັນຈະແໜ້ນໜາຂຶ້ນນະທຸກຄົນ. ນີ້ ອັນນີ້ກໍຈັດເປັນທີ່ຮຽບຮ້ອຍແລ້ວທຸກຄົນ, ເຂົ້າທີ່ເຂົ້າທາງກັນແລ້ວ. ຖືວ່າຫຼາຍທີ່ກໍຕອນນີ້ກໍຫຼັກໆກໍຢູ່ທີ່ຈຸດທີ່ມີບັນຫາກັນຊ່ວງໜຶ່ງຫັ້ນແຫຼະທຸກຄົນ, ກໍຄືໜອງຫຍັງເກາະ ບ້ານໜອງຈານ ໜອງຫຍ້າແກ້ວຫັ້ນນະ. ທະຫານຊ້າງກໍຂົນມາທຸກຄົນ ເຫັນບໍ່ ໃຊ້ລົດຍົກລົງຈາກລົດຂົນຕູ້ຄອນເທນເນີທຸກຄົນ. ນີ້ລົດເຄນກໍມາຊ່ວຍກັນແບບລວດເລັວກັນເລີຍທຸກຄົນ ທັງດ້ານບົນດ້ານລ່າງ. ນີ້ຄືລ່າສຸດເລີຍທຸກຄົນ ທີ່ວ່າທຸກຄົນໄດ້ເຫັນນີ້ນະທຸກຄົນ ເຫັນບໍ່ ທຸງຊາດໄທປັກໃຫ້ເບິ່ງທຸກຈຸດທຸກຈຸດກັນເລີຍ. ນີ້ກໍອາດຈະເປັນຄວາມສຳເລັດອີກຕື່ມຢ່າງໜຶ່ງຂອງພີ່ໆທະຫານນະທຸກຄົນ. ພີ່ນ້ອງຊາວໄທໄດ້ເຫັນກໍ ໂອ້ໂຫ ນີ້ ທຸກຄົນ ຖືວ່າການທຳກໍແບບລີບທຳຫັ້ນນະ ເລັ່ງລີບໃຫ້ແລ້ວເສັດໄວໆ. ນີ້ ຫຼັງຈາກທີ່ວ່າມີການອະໄລ ການຢຸດປະທະກັນປະມານ 72 ຊົ່ວໂມງ ຫຼືວ່າຢຸດປະມານ 3 ວັນ ກໍຖືວ່າຄົບມື້ກັນແລ້ວນະ ຄົບວັນກັນແລ້ວທຸກຄົນ. ທະຫານຊ້າງ ທະຫານໜ້າໜຽວກໍເຂົາກໍຊ່ວຍກັນປົກປັກຮັກສາດິນແດນ ກໍຄືໃຊ້ຕູ້ຄອນເທນເນີພ້ອມກັບຮົ້ວລວດໜາມ ຮີບເພງທຸກຄົນ. ຖືວ່າຮົ້ວລວດໜາມຫີບເພງນີ້ ຮອບນີ້ຖືວ່າຈັດກັນແບບ ໂອ້ໂຫ ແບບຫຼາຍຊັ້ນແຮງທຸກຄົນ ຫຼາຍຊັ້ນເລີຍ. ຄືວ່າທຳຫຼາຍ ໃສ່ຈຳນວນຫຼາຍຫັ້ນນະ. ຄືທີ່ຜ່ານມາມັນກໍຈະແບບຈະໃສ່ພຽງແຄ່ຊັ້ນດຽວອັນດຽວ ຖືວ່າຖືກຮື້ໄປງ່າຍນີ້ ທຸງຊາດທຸກຄົນ. ພີ່ທະຫານເຂົາກໍຂຶ້ນໄປດ້ວຍຄວາມລະແວງ ຄວາມລະມັດລະວັງທຸກຄົນ ເພາະວ່າຖ້າວ່າຢືນກໍອາດຈະມີຄວາມສ່ຽງ ບໍ່ຮູ້ວ່າຊິມີລູກຫຼົງບິນມາຫຼືບໍ່ນະ. ນີ້ເຂົາກໍນອນປັກທຸງຊາດໃສ່ກັບຕູ້ຄອນເທນເນີທຸກຄົນ. ຄລິບນີ້ແຫຼະຄືທີ່ວ່າມີການອັບເດດລ່າສຸດກັບພາບມຸມສູງທຸກຄົນ ວ່າຕອນນີ້ມີການໃສ່ຕູ້ຄອນເທນເນີຈຳນວນສອງຊັ້ນນະທຸກຄົນ ໃສ່ເຂົ້າໄປ. ດ້ານລ່າງກໍມີສະແລນສີດຳນະ ປິດບັງໄວ້ອີກຕື່ມ. ຖ້າວ່າຈະປີນຂຶ້ນນີ້ກໍຄົງຈະລຳບາກພໍສົມຄວນ. ແລ້ວກໍມີພີ່ນ້ອງຊາວໄທຫຼາຍຄົນທີ່ວ່າເຂົາກໍບອກວ່າຢາກໃຫ້ແບບພີ່ໆທະຫານເຂົາທຳເປັນຈຸດຕວດຕານະທຸກຄົນ ຄ້າຍໆກັບປ້ອມຍາມຢູ່ດ້ານບົນ ແລ້ວກໍສາມາດກັນຈາກອາວຸດໄດ້ນະ ແບບສອດສ່ອງເບິ່ງຂ້າງບ້ານ. ເຂົາບອກວ່າກົວວ່າເຂົາຈະແອບປີນຂຶ້ນມາ ເລີຍວ່າມີການແບບຄອມເມັນ ອອກຄວາມຄິດຄວາມເຫັນກັນທຸກຄົນ. ບ່າວພິມກໍວ່າມັນກໍດີນະ ຖ້າວ່າທຳແບບເປັນອັນປ້ອມຍາມຂອງພີ່ໆທະຫານເຂົາໃສ່ດ້ານບົນຂອງຕູ້ຄອນເທນເນີນະທຸກຄົນ ເພາະວ່າຢູ່ສູງສອງຕູ້ຊິກະບໍ່ຕ່ຳກວ່າ 4-5 ເມດລະ 6 ເມດລະນະ ກໍຈະເຫັນຫຼາຍຢ່າງ ມີການເຄື່ອນໄຫວ ຖ້າວ່າມີຫຍັງເຂົ້າມານະທຸກຄົນ. ນີ້ ຍົກຍ້າຍກັນໄປທຸກຄົນ. ອັນນີ້ບອກເລີຍວ່າເປັນຄລິບທີ່ວ່າເພິ່ງກະຈະລົງໄປວັນນີ້ນີ້ເອງທຸກຄົນ ແລ້ວກະຄລິບລົງມື້ເຢັນວານນີ້ນະທຸກຄົນ ເຫັນບໍ່? ຕູ້ເຍອະແຍະເລີຍທຸກຄົນ ທຸງຊາດໂບກສະບັດຢູ່ບົນຫຼັງຕູ້ຄອນເທນເນີ. ນີ້ກໍຄືເປັນໄອເດຍທີ່ວ່າເຈັງຫຼາຍ ແລ້ວກະລວດເລັວຫຼາຍນະ ໃນການສ້າງຮົ້ວກຳແພງຊາຍແດນຂອງທະຫານໄທທຸກຄົນ. ຖືວ່າສຸດຍອດຫຼາຍ ຍົກຕູ້ຄອນເທນເນີຂົນໄປໃສ່ ຂົນໄປໃສ່ ຕູ້ຄອນເທນເນີເກົ່າ ແຕ່ວ່າເຖິງວ່າຈະເກົ່ານະ ແຕ່ວ່າຍັງແບບເກົ່າແຄ່ສີຖະຫຼອກ ເກົ່າແຄ່ສີຖະຫຼອກເທົ່ານັ້ນ ແຕ່ມັນຍັງໃຊ້ງານປົກກະຕິ. ເຫຼັກຂອງຕູ້ຄອນເທນເນີກໍແບບຍັງແໜ້ນໜານະທຸກຄົນ ຍັງແຂງແຮງຢູ່ ຈຶ່ງວ່າມີການແບບຂົນເອົາຕູ້ເກົ່າ ອັນທີ່ວ່າເຂົາບໍ່ຄ່ອນຂ້າງທີ່ຈະໄດ້ໃຊ້ງານແລ້ວ ກໍຄືແບບຢູ່ທີ່ເມືອງໄທກໍຈະມີເລື່ອງຂອງທ່າເຮືອແຫຼມສະບັງໃຊ່ໄໝ ທີ່ວ່າມີຕູ້ຄອນເທນເນີເຍີະໆນະ ອາດຈະມາຈຸດນັ້ນແດ່ທີ່ວ່າຫຼາຍທີ່ສຸດນະ ແລ້ວກໍມາຈາກຫຼາຍຈຸດ ຫຼາຍພາກ ຫຼາຍຈັງຫວັດທົ່ວປະເທດໄທກັນເລີຍ ທີ່ມີການລະດົມເອົາຕູ້ຄອນເທນເນີມາຊ່ວຍທຳເປັນຮົ້ວ ຫຼືວ່າເປັນກຳແພງຊາຍແດນໃຫ້ກັບທະຫານໄທ ຫຼືວ່າເຂດແດນຂອງເມືອງໄທທຸກຄົນ ເພື່ອຈະກັນບໍ່ໃຫ້ຂ້າງບ້ານເຂົ້າມາໃນແຜ່ນດິນໄທອີກ. ນີ້ຕາມທີ່ບ່າວພິມໄດ້ໄປດູຂ່າວມານະທຸກຄົນ. ນີ້ແຫຼະກໍຄືເປັນການເອົາຄລິບມາໃຫ້ທຸກຄົນໄດ້ເບິ່ງລ່າສຸດ ອັບເດດລ່າສຸດນະ ວ່າມີຫຍັງເກີດຂຶ້ນແດ່ທຸກຄົນ. ຂອບຄຸນຫຼາຍໆທຸກຄົນ ມີຫຍັງກໍຊ່ວຍຕິຊົມບ່າວພິມໄດ້ ແລ້ວກໍຜູ້ໃດມີຄລິບດີໆກໍຄອມເມັນບອກບ່າວພິມກໍໄດ້ທຸກຄົນ. ດຽວຈະທຳຄລິບໃຫ້ດູ ບ່າວພິມຈະໄປຫາຄລິບມາ ຜູ້ໃດມີຫຍັງກໍຄອມເມັນບອກ ຢາກໃຫ້ບ່າວພິມທຳຄລິບອະໄລກ່ຽວກັບເມືອງໄທນະທຸກຄົນ. ຂອບຄຸນຫຼາຍໆເດີທຸກຄົນ.